ພີ່ນ້ອງເອີຍ ເປີດພາບມາພີ້ ຮອດບ້ານບ່າວຕຽງແລ້ວ ບ້ານໂຄກໃຫຍ່ ທາງເຂົ້າ ທາງເຂົ້າ ວົງວຽນອັນນີ້ ອໍ ສະແດງວ່າຢູ່ ໃຫຍ່ທີ່ສຸດໃນປະເທດລາວ ວ່າຊັ້ນເລີຍ. ເຂົ້າກ່ອງບໍ່ນີ້ ເປັນເຂົ້າບໍ່ນີ້? ບ້ານເຮົາບໍ່ມີເນາະ. ກະຍັງວ່າແຫຼະ ກະຍັງວ່າແຫຼະ ເຄີຍໄປຢູ່ວຽງ ແຕ່ບໍ່ໄດ້ເຄີຍ. ເບິ່ງໂກຍ ເຄີຍຢູ່ບໍ່? ໄດ້ບໍ່? ນ້ຳໄຫຼຢູ່. ໄດ້ ໄດ້ ໄດ້. ນ້ຳ ເບິ່ງນ້ຳ. ນ້ຳໄຫຼ ໄຫຼ ນ້ຳໄຫຼ ໄຟສະຫວ່າງ. ໂອ້ ເອົານ້ຳອຸ່ນນີ້ບໍ່? ຮ້ອນຊ້ຳນີ້ ຊິຈັກນ້ຳອຸ່ນ. ໂອ້ ໄຫວມາຕ້ອງຄຸ້ມເດ້. ນ້ຳອຸ່ນຕ້ອງໃຊ້ເດ້. ໂອ້ ມັນເຢັນ ບໍ່ມີ. ບໍ່ເຄີຍເດີນທາງ. ເລີ່ມຂະບວນການ ຊິເຮັດແນວໃດກໍຈັ່ງວ່າກັນ ໂດຍ ມື້ອື່ນກ່ອນ. ໂດຍ. ມື້ນີ້ໃຫ້ບ່າວນົງພັກຜ່ອນ ຄັ້ງແລກເດ້ນີ້ເນາະ. ຄັ້ງແລກ. 300 ກວ່າໂລ 300 ກວ່າຫຼັກ. ພີ່ນ້ອງເອີຍ ເປີດພາບມາພີ້ ຮອດບ້ານບ່າວຕຽງແລ້ວ ບ້ານໂຄກໃຫຍ່. ທາງເຂົ້າ ທາງເຂົ້າ. ທາງເຂົ້າຕົວນີ້. ໂດຍ. ອໍ ຄືເພິ່ນວ່າອີ່ຫຼີເນາະ ບ້ານນອກເນາະ. ທາງເຂົ້າກໍ ໂອ້ ມື້ອື່ນພຸ້ນແຫຼະ. ກໍບໍ່ໄກ ຫາບໍ່ເມກ. ກໍບໍ່ໄກ. 8 ຫຼັກນີ້ແຫຼະ. ໄປ ພີ່ນ້ອງເອີຍເນາະ. ໂອ້ ໂທ້ ກຳລັງມາຮອດ ເກືອບ ເອົ້າ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ ເກືອບບໍ່ລອດ. ໂອ້ ເສັ້ນທາງພີ່ນ້ອງເອີຍ ເປັນລຸ່ມເປັນແຫຼ່ງເນາະ. ບໍ່ເຈັບນີ້ເຄີຍມາແຄ່ໃດຢູ່. 5 ກິໂລ. 5 ກິໂລບໍ່? ໂດຍ. ໄປພີ່ນ້ອງເອີຍ ໄປຫ້ອງເຊົ່າພຸ້ນບໍ່? ໂດຍ ຫາຫ້ອງພັກຫ້ອງເຊົ່າກ່ອນ. ໄປ ໄປນຳເບິ່ງຕຽງລະ. ໄປພີ່ນ້ອງເອີຍ ນີ້ບໍ່? ແມ່ນ ໄດໂນເສົາ. ນີ້ເຊໂນ ເຊໂນນັ້ນແຫຼະນີ້. ນີ້ບໍ່? ເຊໂນ ມື້ໃດຕ້ອງກິນປີ້ງໄກ່. ຢູ່ນີ້ບໍ່? ບໍ່ໄດ້ກິນປີ້ງໄກ່ ແມ່ນແຫຼະ ຄືບໍ່ໄດ້ໄປເຊໂນ. ເອົາເລີຍ ໄຟດັບ. ເດ້ ດຽວເບິ່ງເຕັມ ໂອ້ ບ້ານເຂົາ ທາງນີ້ນີ້ໄປ ປຕທ ໄດ້. ຫຶ? ບໍ່ແຈ້ງປານໃດນະ. ອໍ ພີ່ນ້ອງເອີຍ ເຊໂນໃຫຍ່. ມາເຢີຄວັນເດີ ມາຮອດສະຫວັນແລ້ວເດີພີ່ນ້ອງເດີ ຮອດເຊໂນ ເຊໂນແລ້ວ. ບໍ່ເຄີຍເຫັນເດ້ເນາະ ມາຄືມີແຕ່ມື້ອື່ນແຫຼະ ຊິຣີວິວໃຫ້ພີ່ນ້ອງເບິ່ງ. ເພາະວ່າບ່າວນົງກະຄົນບ້ານນອກຄອກນາ ມາເຫັນຢູ່ໄກເຕີບນີ້ເນາະ. ແຕ່ວ່າອ້າຍອານົງນີ້ໄປບໍ່ຖືກ ຄັນໄປວຽງບໍ່ໄດ້ໄປທາງນີ້. ບໍ່? ໄປທາງພຸ້ນແຫຼະ ສະຫວັນນະເຂດ. ທາງພຸ້ນເນາະ ເຊໂນບໍ່ຖືກແມ່ນບໍ່? ບໍ່ໄດ້ເຂົ້າໄດ້ສະຫວັນ. ບໍ່ ແຕ່ວ່າບໍ່ແມ່ນເສັ້ນທາງອັນນີ້ ໄປວຽງເດ້. ແມ່ນ. ອ້າຍກໍບໍ່ຮູ້ແລ້ວ ກາງຄືນເລີຍ ເປັນກາງຄືນເດ້ ອ້າຍກໍບໍ່ຮູ້. ແຕ່ບໍ່ໄດ້ເຂົ້າມາທາງນີ້ ຄັນທາງນີ້ມັນຊິບໍ່ຮູ້ຄືກັນນະ. ໂອ້ຍ ມາຈັ່ງຊີ້ບໍ່ຮູ້ຄືກັນ. ງົງເລີຍ 11 ນາທີ. ໂອ້ ລົດຫຼາຍນະ ເດິກປານນີ້ທາງເຂົ້າເຕັມຢູ່. ທາງເຮົານີ້ງຽບສະຫງັດແຫຼະເຊົ້ານີ້. ບໍ່ມີເລີຍພີ່ນ້ອງເອີຍ ທາງເຮົານີ້ບໍ່? ໂອ້ ໄປພຸ້ນເລີຍເນາະ. ໂອ້ ບໍ່ຕຽງໄປນຳເພິ່ນເນາະ. ນ້ອງເມກເຊົາຢູ່ນີ້ເລີຍເນາະ. ແມ່ນ. ບໍ່ຢາກຊັດແດດພຽງເດີ ກາງຄືນພີ່ນ້ອງ. ເອົາໄດ້ແລ້ວ. ໄດ້ຢູ່ບໍ່? ໄດ້. ເອົາຕຽງໄປກ່ອນ. ບ້ານໂຄກໃຫຍ່ພີ່ນ້ອງເອີຍ ກະເຈັດແປດຫຼັກເອງ. ໃຫຍ່ນະ. ນີ້ ໂອ້ ປະມານນີ້ ໃຫຍ່ອີ່ຫຼີ. ໃຫຍ່ເດີນະ. ບໍ່ນຶກບໍ່ຝັນຊິໄດ້ມາຮອດພີ່ນ້ອງເນາະ ເຈັບ. ໂດຍ. ໂອ້ ທະນາຄານເອຊີລິກາ. ໂອ້ ປຕທ. ເວົ້າຍາວເພິ່ນກໍຢູ່ນີ້ເດ້ ເຊໂນນີ້. ແມ່ນ ເຊໂນ. ແຕ່ຕອນເຮົາໄປເຈີກັບທີມງານພຸ້ນ ປ້ຳນ້ຳມັນ. ປ້ຳນ້ຳມັນ. ແມ່ນ. ພຸ້ນບໍ່? ປ້ຳນ້ຳມັນ ປຕທ ບໍ່ບຸນ ບ້ານປ່າ ບໍ່ຍາວ ອ້າຍຕຽງ ກະບໍ່ນິວ. ໂອ້ ວຽດຫຼາຍແທ້ເນາະ. ໂອ້ ໃຫຍ່ເລີຍພີ່ນ້ອງເອີຍ ສົມວ່າສະຫວັນນະເຂດອີ່ຫຼີ. ໄປເຂົ້າ ປຕທ ກ່ອນ. ໂອ້ ເດີນ ປຕທ ເບິ່ງເອົາ. ມັນໃຫຍ່ແທ້. ບ່ອນເຕີມນ້ຳມັນ ກະເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄອ້ຕຽງເຂົາໄປເຕີມນ້ຳມັນບໍ່ຈັກ? ຮະ? ບໍ່ແມ່ນຕິ? ອໍ ໄກ່ທອດ KFC ແຮມເບີເກີ. ນຳອ້າຍເພິ່ນຢູ່ຫັ້ນແຫຼະ ເຈີກັນມື້ນະ ນັ່ງຕັ້ງຢູ່ຫັ້ນແຫຼະ ໄປເບິ່ງຫັ້ນແຫຼະເອົາ. ຮະ? ເບິ່ງນັ້ນກໍໄດ້ ເບິ່ງລົດເມກໍໄດ້ ເບິ່ງນີ້ກໍໄດ້. ນີ້ແຫຼະ ເຈີກັນນີ້ແຫຼະ. ນີ້ບໍ່? ຈອດ. ຮະ? ໄສ? ບໍ່ ນັ້ນຊື່ນ້ຳມັນ. ສະບາຍດີເດີ ສະບາຍດີເດີ ພີ່ນ້ອງເດີ ສອງອ້າຍໜຸ່ມ. ໂດຍ ຮອດແລ້ວ ເຊໂນ. ໃຫຍ່ອີ່ຫຼີເນາະ. ໃຫຍ່ບໍ່? ນີ້ເລີຍ ນີ້ກວ່າທ່າແຕງເຮົາເປັນເທົ່າໃດພຸ້ນເນາະ. ຫ້ອຍເລາະ ຍັງມີແຊກໄປພຸ້ນອີກ. ແຊກທາງພຸ້ນບໍ່? ແມ່ນ ແຊກໄປພຸ້ນຂຶ້ນວຽງ. ບັດໄດໂນເສົາຢູ່ໃສ? ໄດໂນເສົາກໍຕ້ອງເຂົ້າໂຕແຂວງພຸ້ນແຫຼະ. ໂອ້ ຢູ່ໃນແຂວງ. ໄປວຽງທາງພຸ້ນເດ້ເນາະ. ໄປເບິ່ງໄດໂນເສົາ ບໍ່ແລ້ວ ຂຶ້ນລ້ຽວຂວາຂຶ້ນໄປ. ໄມ້ຫຍັງເດ້. ຖ້າຜິດພາດປະການໃດ ຂໍໂທດຂໍອະໄພເດີ. ຈັ່ງໃດ? ບ້ານນອກເຂົາໃນເມືອງ. ມີເມືອງບໍ່ນີ້? ເວົ້າໄປ. ເມືອງແຫຼະມັນໃຫຍ່ເນາະ. ດີກວ່າທ່າແຕງແຫຼະ. ບໍ່ເມືອງດອກ ກໍຄືກັນຫັ້ນແຫຼະ. ອັນນີ້ວົງວຽນ ພີ່ນ້ອງເອີຍ ແຕ່ວ່າເປັນວົງວຽນ ມາຢືນພີ້ຕິຕາກ້ອງ. ຕາກ້ອງບ່າວນົງເອີຍ ລາວຈ້າງມາເດ້. ແຕ່ວ່າເປັນວົງວຽນທີ່ມີຄົບ ຮ້ານກາເຟ ເມຊອນ ເຊເວັ່ນ ປ້ຳ ປຕທ ອັນນີ້ປີ້ງໄກ່ເຊໂນ ຄິວລົດເມຢູ່ນີ້ ວົງວຽນຮອບເລີຍເດ້ ຮອບເລີຍ. ຮອບເລີຍບໍ່? ແມ່ນ. ເປັນວົງວຽນເລີຍເນາະ. ເປັນວົງວຽນເດ້ນີ້ ວົງວຽນເນາະ ວົງວຽນເດ້ນີ້. ອໍ. ສະແດງວ່າຢູ່ ໃຫຍ່ທີ່ສຸດໃນປະເທດລາວ ວ່າຊັ້ນເລີຍ. ວົງວຽນທີ່ໃຫຍ່. ເອົ້າ ແມ່ນ ກະມັນບໍ່ມີຢູ່ໃສເດ້ ທີ່ວົງວຽນທີ່ວ່າມັນຊິມີປ້ຳ ປຕທ ແມ່ນບໍ່? ໂດຍ. ຢູ່ໃສ ຢູ່ວຽງຈັນກໍຍັງບໍ່ມີ. ໃຫຍ່ສະແດງ ໃຫຍ່ທີ່ສຸດໃນປະເທດລາວ. ມີປ້ຳ ປຕທ ປ້ຳ ປຕທ ກໍສອງປ້ຳ. ສະຫວັນໄປທາງນັ້ນບໍ່? ສະຫວັນລົງໄປທາງນັ້ນ ຈາກນີ້ໄປ 30 ຫຼັກ. 30 ຫຼັກ. ແມ່ນ ແຕ່ວ່າທາງມັນກໍຊິໂອເຄແລ້ວ ຈາກວົງວຽນນັ້ນມານີ້ແຫຼະ ແບບນີ້ແຫຼະ. ບໍ່ຄິດວ່າຊິມາຮອດ. ເປັນຈັ່ງໃດຄວາມຮູ້ສຶກ? ໂອ້ ມາຮອດແລ້ວ. ກໍດີໃຈ. ບໍ່ແມ່ນດອກ ຂ້ອຍວ່າ ຂ້ອຍເບິ່ງແລ້ວເປັນຫ່ວງລົດມາກກວ່າ. ໂອ້ ເຕັ້ນແບບບິນເລີຍເດ້. ບິນສອງສາມເທື່ອພຸ້ນເນາະ. ນີ້ແຫຼະສາເຫດທີ່ຂ້ອຍວ່າ ແບບມັນເປັນຄື້ນໃຫຍ່ເນາະ. ແມ່ນ ຢາກຊວນມາກາງເວັນ ແມ່ນ ມາກາງຄືນນະ ເຮົາມັນເຫັນທາງບໍ່ຊັດເຈນຫັ້ນນະ. ຖ້າເມືອ ຖ້າຫຍັງກໍເມືອກາງເວັນດີກວ່າ. ແມ່ນ ເມືອກາງເວັນເອົາ ຢ່າງບໍ່ໄດ້ລະ ບໍ່ໃຫ້ເກີນບ່າຍ 2 ໂມງຊະ. ປະມານບ່າຍ 2 ໂມງອອກເດີນທາງ ຮອດພຸ້ນນະ ພໍດີແລງໆ ພໍດີ. ປາກເຊນະ ໃຄແນ່ເນາະ ລຶ້ງທາງເນາະ. ປາກເຊເຮົາຮູ້ໝົດເດ້ທາງ. ແມ່ນ ແຕ່ວ່າທີ່ຈິງມັນນະກໍບໍ່ໄດ້ໄກປານໃດດອກ ໂດຍ ຈາກນີ້ໄປປາກເຊນະ ມັນ 3 ຊົ່ວໂມງເອງ. ໂດຍໆ ກໍບໍ່ໄກ. ປະມານນີ້ນະ. ແຕ່ວ່າເຮົາ ແຕ່ວ່າມັນ ລະແວງໂຕທາງຊື່ ຈັກແມ່ນຫຍັງເປັນຫຍັງ ແບບແນມເລີຍ ແຕ່ແນມແຕ່ຂຸມຫັ້ນແຫຼະ ແຕ່ຍັງ ນີ້ແຫຼະສາເຫດທີ່ວ່າເປັນຫຍັງຂ້ອຍຈຶ່ງປ່ຽນຢາງລົດຕະຫຼອດ ເຕີງໆເນາະ. ແລະມັນ ຕາມຂ້ອຍຄາດຄະເນ ມັນຊິຍາກກວ່ານີ້ອີກໄດ໋ ຍາກໄປມື້ໜ້າ. ອີ່ຫຼີເລີຍ. ເພາະວ່າຮອດຍາມຝົນແລ້ວເພິ່ນຊິບໍ່ແປງ ເພິ່ນຊິຖ້າແປງຍາມແລ້ງບາດດຽວນະ ວິດຍາມຝົນແລ້ວເພິ່ນຊິແປງໃໝ່. ແຕ່ຊ່ວງຍາມແລ້ງກໍສະບາຍ ແລ່ນສະບາຍຢູ່. ໂອ້ ຈະເຫັນບໍ່ຕຽງໂຕນຄັກເນາະ ຕຶກໆ. ເອີ ບັດເພິ່ນໂຕນຕຶກໆ ບັດນີ້ ເຂົາເບິ່ງຄືວ່າມັນບໍ່ເປັນຫຍັງ ບັດເຮົາໄປເລີຍບັດນີ້ ປຸ້ງ ອອກວ່າ ບ່ອນຄົວເດ້ ຄົວຈັກບໍ່? ບ່ອນຄົວເດ້ ເອີ ຄົວທໍ່ບ່ອນເດ້. ບໍ່ຄ່ອຍກໍ ຟາສ 8 ເດ້. ເປັນຈັ່ງຊີ້ແຫຼະ ຟາສ 7 ຟາສ 8 ທະລຸຕຶກ. ເອີ ສັບຈຶກຫັ້ນແຫຼະ ມັນຈັ່ງ ຫິວເຂົ້າຍັງ? ຍັງ. ຍັງບໍ່? ຂີ່ລົດເມື່ອຍຢູ່. ຄຳຊັ້ນແຫຼະ ຊື້ເອົາເຂົ້າກ່ອງແລ້ວໄປກິນຢູ່ຫ້ອງເນາະ. ໂດຍ ແຕ່ວ່າເມື່ອຍແລ້ວ ແຕ່ນັ້ນແຫຼະ ຊື້ເຂົ້າກ່ອງແລ້ວໄປຫາເຊົ່າຫ້ອງກິນ ແລ້ວມື້ອື່ນຈັ່ງວ່າກັນໃໝ່. ເຫັນວ່າມັນເມື່ອຍເພຍ. ໂອ້ ເຂົ້າເຊເວັ່ນ ເຊເວັ່ນ ເຊເວັ່ນນີ້ກະ 24 ຊົ່ວໂມງບໍ່? 24 ແລ້ວເນາະ. ຄຳວ່າເຊເວັ່ນນີ້ບໍ່ມີແລ້ວ ປິດ. ໂອ້ຍ ຢ້ານອາຖັນ. ໄດ້ ສະບາຍ ສະບາຍມາກ. ບໍ່ເຫັນວ່າຕາເວັນຕົກຈາກທາງໃດທາງໃດ. ບໍ່ເຫັນເລີຍ. ໄປ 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 ໄປເທົ່າໄຫຼ່ ປວດຫົວຕົວຮ້ອນ. ອັນນີ້ເຈົ້າຂອງຊ່ອງ ຫຍັງ? ເອີ ໄດ້ແລ້ວ. ເຊີນຄັບ ເຊີນຄັບ. ເລືອກມາ ເລືອກມາ. ບໍ່ຮູ້ຊິກິນຫຍັງ. ຢ່າເວົ້າໃນນັ້ນ ມັນບໍ່ຮູ້ບໍ່ໄດ້ ຕ້ອງຮູ້ ເລືອກເອົາໂລດ ຢາກຫຍັງເລືອກເອົາ. ບໍ່ບູດບໍ່ເນົ່າບໍ່? ບໍ່ໄດ້ເມືອບ້ານ. ໂຕນີ້ເລືອດຊິບໍ່ໄດ້ອອກຈາກນີ້. ເລືອກນະ. ເຂົ້າກ່ອງມັນ ເປັນເຂົ້າມັນ ນ້ອງວ່າປະລົດນະ ຢ້ານເຮົາບໍ່ທັນກິນ ແລ້ວວ່າຊື້ແລ້ວກໍເມືອໄວ້ກ່ອນ. ບໍ່ແນວມັນໂຕນັ້ນ ເອົາໄວ້ຮອດມື້ອື່ນກໍບໍ່ກິນ ກໍບໍ່ເປັນຕາກິນແລ້ວ. ເດ້ ແຊບບໍ່? ກໍມີ ແຊບບໍ່? ສີສົ້ມໆ ເຂົ້າຜັດ ເຜັດໆ ໄໝ? ຢາກໄດ້ເຜັດໆ ບໍ່? ຜັດກະເພົານີ້ແຫຼະເຜັດ. ເອີ ແມ່ນແລ້ວເນາະ ເຜັດ. ຄົບເບິດເນາະ. ນີ້ ອັນນີ້ກໍເຜັດ. ໄອ້ນ້ອງຄົບເບິດ. ກະເພົາໄກ່ ກະເພົາໝູບໍ່ນີ້? ມາ ມາເອົາໂລດນະ ມາ ເພື່ອເພິ່ນເວັບ. ເລືອກມາ ເລືອກມາ ໄປໃຫ້ເພິ່ນເວັບໃຫ້. ບໍ່ແມ່ນ ບໍ່ໄດ້ ແມ່ນຫຍັງນະ? ບໍ່ແມ່ນເລື່ອງ ເລື່ອງແມ່ ເລື່ອງແມ່ ເອົາ ເອົາໄດ້ ມັນນັ້ນໄດ້ ເລື່ອງແມ່ ເລື່ອງແມ່. ໄປຫາຫ້ອງແກງເຜັດໄດ້. ເລືອກເອົາ ເລືອກເອົາ ເລືອກເອົາ. ໄຂ່ບໍ່? ບໍ່ຄຸຍຫຍັງດອກ. ເອົາເລີຍ ເອົາເລີຍເນາະ ເລືອກເອົາເລີຍ. ເປັນຫວັດບໍ່? ໃຫຍ່ອີ່ຫຼີພີ່ນ້ອງ. ອໍ ບໍ່ມີແບຣນຕິດລິຂະສິດນີ້ເນາະ. ໂອເຄລະ ໂອເຄ. ເອົາອີກເຂົ້າໄດ້ ຕ້ອງໄປໃຫ້ເຂົ້ານັ້ນ. ບໍ່ ຊິເອົານ້ຳນີ້ບໍ່? ເອົານ້ຳບໍ່? ຮະ? ເພາະມັນມີນ້ຳກັບໂຕບໍ່ນ້ຳໃດ ໂຕນີ້ບໍ່ນ້ຳ. ໂອ້ ເອົານີ້ນ້ຳ ເອົາ ນ້ຳກໍໃສ່ນ້ຳກ້ອນກ່ອນ. ໂອ້ ກິນໄດ້ ໄປຈ່າຍເງິນກໍໄດ້. ໂອ້ ໂອ້ຍ. 100% ເດ້ພີ່ນ້ອງ ໂຄດເທ່ເລີຍ. ເຮີ້ຍ ບ້ານເຮົາບໍ່ມີເດ້. ເອີ ບໍ່ມີດອກ. ເຮີ້ຍ ເອົາໃຫ້ເຕັມທີ່. ເອີ ຄຸ້ມຄ່າແລ້ວບໍ່? ເຂົາຄິດເປັນຈອກໄດ້ໂກ. ເອີ ເອີ ເອົາອີກທີ ເອົາອີກທີ ເອົາອີກບໍ່? ບໍ່ ບໍ່. ຮະ ເອົາບໍ່ເນາະ? ອັນນີ້ເອົາບໍ່? ເຢັນ ເຢັນໂພດ. ໄປ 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 ມາຈະກວດໄດ້ແລ້ວ ໄປ ໄດ້ ໄດ້ ໄດ້. ເປັນໃດ ມີແຮງ ຄັກເລີຍ. ເອີ ບໍ່ຮູ້ ບໍ່ເຄີຍ ບ້ານເຮົາບໍ່ມີເນາະ. ກະຍັງວ່າແຫຼະ ກະຍັງວ່າແຫຼະ ເຄີຍໄປຢູ່ວຽງ ແຕ່ບໍ່ໄດ້ເຄີຍ. ເອີ ຢ່າເວົ້າແຮງນະເວີຍ ອາຍໝູ່ນະ. ດຽວມື້ອື່ນ ເອີ ເຮົາເກັບຄືຄົນເຂົາເລື່ອງຊິ ດຽວມື້ອື່ນຊິພາ ດຽວມື້ອື່ນຊິພາໄປເບິ່ງໄດໂນເສົາ. ຮະ ຈະລ້ຽງບໍ່? ໂອ້ ບໍ່ ຈະລ້ຽງໄດໂນເສົາ? ບໍ່ລ້ຽງ ແຕ່ວ່າຊິພາໄປເບິ່ງແດ່. ເອີ ຊິພາໄປເບິ່ງໄດໂນເສົາເບິ່ງ. ອັນນີ້ກິນແລ້ວເດີ ກິນແລ້ວເນາະ. ເຕີມໄດ້ນະ ເຕີມໄດ້ ຊິເຕີມອີກກໍໄດ້. ເອີ ອະໄລເງິນເດ້ ກິນເອົາຫຼອດແດ່ຕິ ເພິ່ນປິດ ປິດຂາໃຫ້ແດ່. ເອົ້າ ໂອ້ຍ ແລ້ວແລ້ວ. ໂອ້ ບໍ່ໃສ່ຜ້າບໍ່? ຮະ? ໃສ່ຜ້າຕິ. ໂອ້ຍ ເພິ່ນຈອກແລ້ວ. ເລຍໆ ຢູ່ໜ່ອຍ ບໍ່ໂກ. ໄປ ພີ່ນ້ອງເອີຍ ບາດນີ້ ໂອ້ ກ້ອງທໍ່ຈົນບໍ່ເຫັນເລີຍ. ໄປຫາຫ້ອງຊອກຫ້ອງເຊົ່າກ່ອນບາດ ຫ້ອງນອນກ່ອນ. ຄ່ຳເດິກເດ້ພີ່ນ້ອງເນາະ ພໍດີ 2 ທຸ່ມ 3 ທຸ່ມ ຮອດພີ້ 3 ທຸ່ມເລີຍພີ່ນ້ອງເນາະ. ເອີ ເຮົາກໍບໍ່ເຄີຍໄປ ເຮົາກະບໍ່ໄດ້ໄຕ່ຕາອີກເດ້. ໄປ ແຕ່ລະຂະບວນ. ວົງວຽນເນາະ ໃຫຍ່ອີ່ຫຼີວົງວຽນ. ໄປ ເຈີກັນພຸ້ນແຫຼະ ຫ້ອງເຊົ່າເພິ່ນເນາະ ຖ່າຍຂັ້ນຕອນເອົາ. ເຂົ້າໄປໄດ້ເລີຍບໍ່? ໂດຍໆ ເຄີຍເຂົ້າໄປນອນຢູ່. ຕຽງຄູ່. ໂອ້ ມາສູງແທ້ ເທົ່າໃດລາຄາ? ຈັງຫວະ ຫຼືປະມານ 100,000 200,000. ບໍ່ ມັນແພງ ມັນໜັກລາວເດີ ຈ່າຍເອງເຮົາ ພີ່ນ້ອງເອີຍເນາະ. ທຳອິດນີ້ຢູ່ນີ້ ທຳອິດ ແຕ່ວ່າເຮົາບໍ່ໂອເຄ ເຮົາໄປປ່ຽນຢູ່ນີ້ເລີຍ. ເຮົາມີສິດເລືອກເດ້. ຢູ່ນີ້ບໍ່ໄວ້ລົດ? ແມ່ນ ທຳອິດຢູ່ນີ້. ໄປ ຄືເກົ່າ ຈື່ຢູ່. ມາເບິ່ງ. ເທ່ຢູ່ບໍ່? ຢູ່ນັ້ນກໍນອນຢູ່ນີ້ແຫຼະ. ໂອເຄຢູ່ບໍ່? ໄດ້ແລ້ວ ໄດ້ແລ້ວ. ນອນຢູ່ນີ້ຢູ່. ເດີ ເອີ ແນວນີ້ແຫຼະ. ສອງຫ້ອງວະ? ສອງຫ້ອງອ້າຍ ສອງຫ້ອງ. ມາ ມາເບິ່ງ ເບິ່ງໂອ້ຍ ໂອເຄຢູ່ບໍ່? ໄດ້ບໍ່? ໂອເຄ ນ້ຳໄຫຼຢູ່ບໍ່? ໄດ້ ໄດ້ ໄດ້. ນ້ຳເບິ່ງ ນ້ຳ ນ້ຳໄຫຼ ໄຫຼ ນ້ຳໄຫຼ ໄຟສະຫວ່າງ. ໂອ້ ເອົານ້ຳອຸ່ນນີ້ບໍ່? ຮ້ອນຊ້ຳ ຢາກນ້ຳອຸ່ນ. ໂອ້ ໄຫວມາຕ້ອງຄຸ້ມເດ້. ເອີ ນ້ຳອຸ່ນຕ້ອງໃສ່ເດ້. ໂອ້ ແອມັນເຢັນ. ໃສ່ແອ ບໍ່ມີ. ບໍ່ມີແອ. ຕື່ນກັນໄປ ພັກຜ່ອນ. ຈຳນອນຍາກຢູ່ ຕຽງນອນ. ຈັ່ງຊັ້ນນະ ເປັນຫຍັງຊິຈັດການເດ້. ລົດໄປໃສເລີຍ ຢູ່ໃສກໍໄດ້ ພໍເຂົ້າມານີ້ໄດ້ເນາະ ແຕ່ນີ້ກໍໄດ້ ບໍ່ ເປັນຫຍັງເລີຍເນາະ ລາວຍາມຢູ່ ມີຄົນຍາມຢູ່. ນັ້ນກໍແມ່ນ ຕຶກນັ້ນກໍແມ່ນ ຕົວນີ້ມັນຊິກວ້າງກວ່າ. ໄປ ສາມາດລົງມາພີ້ແລ້ວເນາະ ໂອເຄຢູ່. ມາ ມີແຕ່ຊິໃຫ້ທາງບ່າວນົງທີມງານນອນພັກຜ່ອນກ່ອນ ແລ້ວມື້ອື່ນຈັ່ງວ່າກັນເນາະ. ໂດຍ ດຽວຕື່ນມາແຈ້ງຫູແຈ້ງຕາແລ້ວຈັ່ງລຸຍຕໍ່ ພີ່ນ້ອງເອີຍ. ນີ້ລະຕອນເຊົ້າໆມາແລ້ວ ດຽວບ່າວຕຽງຊິໃຫ້ທາງນ້ອງເມກມາພາກິນເຂົ້າກິນນ້ຳ ແຕ່ປີ້ງໄກ່ນີ້ທະ ເພື່ອຈະຄ່ອຍອອກມາສວຍ ຍັງຫິວເຂົ້າ. ໂດຍ ບໍ່ຍາກດອກ ແຊກເຂົ້າໄປນີ້ກໍປີ້ງໄກ່ 24 ຊົ່ວໂມງ ເຊເວັ່ນກໍ 24 ນ້ຳມັນກໍເຕີມໄດ້ຕະຫຼອດ 24. ໂດຍ ຂໍແຕ່ມີເງິນ 24 ເບິດໄດ້ຢູ່ພີ້ນະ ຂໍແຕ່ມີເງິນຫິວເຂົ້າກໍໄປໄດ້ ໄປໄດ້ຕະຫຼອດ. ບໍ່ມີຄຳວ່າປິດ. ພີ່ນ້ອງເອີຍ ວ່າງໆ ຊິອັນນັ້ນກໍອອກໄປນັ່ງຫຼິ້ນຢູ່ຫັ້ນແຫຼະ. ໂດຍ ນັ່ງຕາກແອຢູ່ເຊເວັ່ນຫັ້ນແຫຼະ ມັນຈະມີໂຕະນັ່ງກິນເຂົ້າຢູ່ຫັ້ນ. ມີແຕ່ແນວນັ້ນເດີ. ໂດຍ ພັກຜ່ອນ ໂດຍ ມື້ອື່ນເຈີກັນ. ເຈີໄດ້ ພີ່ນ້ອງເອີຍ ດຽວຈະໄປເຄຍເຂົ້າຫ້ອງໃຫ້. ນອນຫຼັບຢູ່ຕິ? ຫຼັບ ຫຼັບຢູ່ບໍ່? ຫຼັບ ເປັນຫຍັງ? ໂອ້ຍ ທຳມະດາ. ບໍ່ເປັນຫຍັງ ບັດເມືອຈັ່ງຄ່ອຍເມືອ. ຈະເປັນຫ່ວງລົດ ບໍ່ ແບບຢ້ານນະ ມັນບໍ່ເຄີຍເດ້ ບໍ່ເຄີຍ. ນັ້ນແຫຼະ ສາເຫດທີ່ບໍ່ມາ ຢາກໄປຊວນມາກາງເວັນ ແຕ່ວ່າມັນນັ້ນນີ້ ມັນແບບຄ່ຳມືດນະ. ຢ້ານເດີນທາງໄກ ມັນບໍ່ເຄີຍພີ່ນ້ອງເນາະ ມັນບໍ່ລຶ້ງນະ. ມັນເຮົາບໍ່ຮູ້ເສັ້ນທາງ ເຮົາຢ້ານແບບບາດດຽວເລີຍ ປຶບເລີຍ. ໃຈມັນຫຼົບເນາະ. ໂດຍ ເຮົາ ໂອເຄ ພີ່ນ້ອງເອີຍເນາະ ມີແຕ່ມ້ຽນລົດກ່ອນ ດຽວເຂົ້າໄປເບິ່ງ ໄປ ໄປ ພັກຜ່ອນເດີ. ໂດຍ ຂອບໃຈຫຼາຍ. ໂດຍ ບໍ່ເປັນຫຍັງ ມີແຕ່ດຽວຈັ່ງວ່າກັນພີ່ນ້ອງເອີຍ ມື້ນີ້ຍັງບໍ່ພໍເວົ້າຫຍັງຫຼາຍ ພັກຜ່ອນກ່ອນ ເດິກແລ້ວ ເມື່ອຍ ເມື່ອຍ. ດຽວບໍ່ເຄີຍເດີນທາງ ເລີ່ມຂະບວນການຊິເຮັດແນວໃດກໍຈັ່ງວ່າກັນ ໂດຍ ມື້ອື່ນກ່ອນ. ໂດຍ ມື້ນີ້ໃຫ້ບ່າວນົງພັກຜ່ອນ ຄັ້ງແລກເດ້ນີ້ເນາະ. ຄັ້ງແລກ 300 ກວ່າໂລ 300 ກວ່າຫຼັກ ບໍ່ເຄີຍຂັບລົດໄກສ່ຳນີ້ເລີຍ. ມີໃຜປ່ຽນໄດ້ບໍ່? ແຕ່ສະເພາະນ້ອງບໍ່ໄດ້ຂັບລົດເປັນບໍ່? ເປັນຢູ່. ອໍ ແຕ່ວ່າຍັງໄຄຢູ່ ເພາະມີຄົນເປັນຈັກຄົນ ຈັ່ງໃດກໍປ່ຽນກັນ. ໂດຍ ກໍບໍ່ເມື່ອຍດອກ ແຕ່ມັນຍາກ ແຕ່ເຮົາບໍ່ເຫັນຊື່ ໆ ໂອເຄ ເຮົາບໍ່ເຫັນເສັ້ນທາງ ພີ່ນ້ອງເອີຍເນາະ. ກະມີແຕ່ວ່າບັດກັບກະເຮົາຈັ່ງຄຸຍກັນ ເພາະວ່າໃຫ້ກັບກາງເວັນ. ແມ່ນ ກາງຄືນມັນກໍນີ້ແຫຼະ ທີແລກຂ້ອຍຈັ່ງວ່າຈະຊວນເຈົ້າມາກາງເວັນ ຄືເຂົ້າມາແລ້ວກໍ ປະມານ ໂຄມມາເດີໄດ 1 ໂມງເນາະ 1 ໂມງ 2 ໂມງເມືອແຄ່ນີ້ຢູ່ ຕຶງໆ 6 ໂມງຮອດປາກເຊ ໂອເຄ. 6 ໂມງຮອດປາກເຊ ກະເມືອ 3 ໂມງກໍໄດ້ ສາມ ສີ່ ຫ້າ ຫົກ ອັນນີ້ເຮົາມາ 4 ໂມງນະ ມາແຕ່ປາກຊ່ອງ ມາແຕ່ບ້ານນ້ອງເມກພຸ້ນອີກ 4 ໂມງ. 4 ໂມງປາຍ. ແມ່ນ 3 ໂມງອອກແຕ່ນີ້ໄປນະ ຮອດປາກເຊນະ 6 ໂມງ ຍັງບໍ່ໄດ້ມືດຊ້ຳ 6 ໂມງ. ຫຼັງຈາກຫັ້ນກະແລ້ວແຕ່ເຈົ້າ ບັດນີ້ເຈົ້າກໍຮູ້ຢູ່ເດ້ ທ່ຽວໄປທ່ຽວມາຢູ່. ງາມ ມັນງາມ ເຂດນັ້ນ ແຕ່ວ່າອັນນີ້ກໍມາຮອດນີ້ແຫຼະ ລົງສະຫວັນງາມ ຂຶ້ນໄປເຊໂປນກໍງາມໄດ໋. ເນາະ ມັນນັ້ນ ແຕ່ມັນນີ້ຄືຈາກວົງວຽນນະມານີ້ແຫຼະ ປະມານ 100 ແມ່ນເນາະ. ປະມານ 100 ປະມານ 90 90 ມັນຊິ 90 100 ນີ້ແຫຼະ ເສັ້ນທາງມັນຊິຍາກ ແບບບິນໂລດ. ຕາຍແລ້ວເນາະ ລົດລາວໃໝ່ ລົດມາເພເບິດ ເມຍຮ້າຍແລ້ວ. ບໍ່ເປັນຫຍັງດອກ. ໂອເຄ ແລ້ວສະພັກຜ່ອນເດີ. ໂດຍໆ ເອົາ ຂອບໃຈຫຼາຍ ເດີນ້ອງເດີ. ໂດຍໆ ໂອເຄ ໄປ ພີ່ນ້ອງເອີຍເນາະ ບ່າວນົງກະຊິຈົບຄລິບພຽງນີ້ກ່ອນພີ່ນ້ອງເນາະ. ມີແຕ່ມື້ອື່ນແຫຼະຈຶ່ງວ່າກັນພີ່ນ້ອງເນາະ. ກໍຂໍຂອບໃຈຫຼາຍ FC ທຸກທ່ານເນາະ ທີ່ຕິດຕາມຮັບຊົມ ແລະກໍໃຫ້ກຳລັງໃຈທີມງານລາວໃຕ້ໝົດສູ່ທຸກຄົນ. ຢູ່ດີມີແຮງ ໂດຍ ໝົດສູ່ທຸກຄົນເດີພີ່ນ້ອງເດີ. ໄປ ບາຍບາຍ. ມີແຕ່